ໂອ້ ໜ່ວຍມັນໃຫຍ່ແທ້ນີ້. ຫົວມັນເຂົາກໍຫັນອອກແລ້ວເດ້ນີ້ໄດ໋ ບໍ່ແມ່ນນ້ອຍໆເດ້ນີ້. 200 ປອນ. 200 ປອນບໍ່? ນະ ຂາວແລ້ວນະ ລາຍມີທູກໍຂາວແລ້ວ. ພຸ້ນ ຖູປິ່ນມາພີ້ ສາວດາ ຖູປິ່ນມາພີ້ ໃຫ້ອ້າຍເບິ່ງນຳ. ອັນນີ້ນະພີ່ນ້ອງເອີຍ ເປັນເຮືອນຊານບ້ານຊ່ອງ ອັນໂຕທີ່ເຮົາເຫັນນີ້ ຕະພອບຕະແພບແຖວໆນີ້ນະ ບໍ່ແມ່ນຫຍັງໃດ ສ່ວນຫຼາຍກໍເປັນພີ່ນ້ອງຈຸ້ມເຈ້ຍດຽວກັນ ແລ້ວກໍສ້າງຄອບສ້າງຄົວ ແລ້ວກໍພາກັນອອກເຮືອນຕ່າງ ແລ້ວກໍຕັ້ງເຮືອນໃກ້ໆກັນ. ອັນນີ້ຄົກນີ້ ຄົກຕຳເຂົ້າ. ອັນເຮົາມາດຽວໆນີ້ນະ ເຮົາມາບໍ່ທັນກິດຈະກຳ ເພາະວ່າກິດຈະກຳຕຳເຂົ້າບໍ ຕັກນ້ຳບໍນີ້ ໃນຊ່ວງຍາມຕອນເຊົ້າກັບຕອນແລງ. ເຫັນບໍ່ ສັງເກດເບິ່ງ ເຫັນແກບເຫັນບໍ່? ສັງເກດເບິ່ງ ເຮົາຈະເຫັນອັນເປັນແກບນີ້ ມັນຈະຕຳຢູ່ຫັ້ນ ແລ້ວກໍມາຜັດ ມາຜັດ ມາຜັດຢູ່ນີ້. ເປັດ ໄກ່ ໝູ ໝາ ອີ່ຫຍັງກໍຫາກິນຢູ່ນີ້ລະ. ໃນເຮືອນທີ່ເຮົາເຫັນນີ້ກໍຈະໜ້າຈະເປັນຍາດຕິພີ່ນ້ອງກັນໝົດລະ. ໂດຍ ສະບາຍດີພໍ່ເຖົ້າ. ໂດຍ ໂດຍ. ອັນນີ້ກໍເປັນຫຼັງເຮືອນຄືກັນ ອັນນີ້ກໍເຮືອນຄົນ. ຕອນແລງໆ ດຽວເຮົາຊິພາເບິ່ງກິດຈະກຳອີກວ່າ ເວລາເຂົາເຈົ້າຕຳເຂົ້າຕຳນ້ຳອີ່ຫຍັງນະ ເຂົາເຈົ້າມີກິດຈະກຳ ສ່ວນຫຼາຍແມ່ນທາງເຂດນີ້ມັນເປັນກິດຈະກຳຮ່ວມໝູ່. ກິດຈະກຳຮ່ວມໝູ່ກໍແປວ່າເຮັດວຽກນຳກັນຫຼາຍໆຄົນ. ອັນນີ້ເປັນຄລິບ EP ທີ 2 ເນາະ ໃນການເດີນທາງມາເຂດຊົນນະບົດ. ທາງບ້ານໃດເກາະ ອ້າຍຈຳບໍ່ໄດ້ລະ. ບ້ານສະດຶງ. ບ້ານສະດຶງ ເມືອງເຊໂປນ ແຂວງສະຫວັນນະເຂດ. EP ທີ 2 ກໍຍັງຢູ່ກັບອ້າຍສີຫອມຄືເກົ່າ. ຝາກໄປເປັນກຳລັງໃຈໃຫ້ພວກເຮົາແດ່ເດີພີ່ນ້ອງເດີ. ອັນນີ້ເປັນເຮືອນຊານບ້ານຊ່ອງຂອງເຂົາເຈົ້າ ກະຊິພາມາເບິ່ງກິດຈະກຳ ແຕ່ວ່າໃນຊ່ວງແລງໆມັນຈຶ່ງຫຼາຍ ເພາະວ່າໃນຕອນຍາມເຊົ້າກໍຫຼາຍ ແຕ່ວ່າຊ່ວງທ່ຽງໆກິດຈະກຳບໍ່ຄ່ອຍມີ. ໜຶ່ງມາ ຫຼັກໆກະໜຶ່ງ ຕຳເຂົ້າ ຕັກນ້ຳ ຫົດຜັກ ປະມານນີ້. ອັນນີ້ນະເປັນອັນນັ້ນໄດ໋ ເປັນແຂມ ອັນນີ້ເປັນຄືຄອກແບ້ ໂຕເຫັນນີ້ ຄອກແບ້ ເຂົາຂຶ້ນໄປໃນນີ້ ແລ້ວກໍປິດປະຕູ. ອັນນີ້ນະຄືປະຕູເດ້ນີ້ ປະຕູອັດແບ້ ກໍຊິຫຼາຍໂຕເຕີບຢູ່. ໂອ້ ເຮັດດີເດ້ເນາະ ຄອກກໍຖືວ່າໃຫຍ່. ໂອ້ ຊຸມໄວລຸ້ນຂັບລົດບໍ່ເປັນລະຈູ. ໂອ້ ເຮັດຍາງໆຢູ່ ໝາກມັງກອນ. ໂອ້ ເກ້ ສັດອະນວກເອີຍນັ້ນເນາະ. ເອົາຫຼານ ສານສະຫວີ ຢູ່ເຮືອນເອົາຫຼານ. ບໍ່ ເອີ ດົງບ້ານເຈົ້າ ຢູ່ຊື່ໆເລີຍ. ອໍ ຢູ່ຊື່ໆ ຫຼານມາຫຼິ້ນນຳຊື່ໆ. ອີຫຍັງນີ້ ສະຫວິງບໍ່ແມ່ເຖົ້າ? ເອີ ເອີ ເອົາໄວ້ສອນເນາະ. ອະນວກ ເອີ້ນອະນວກບໍ່? ອະນວກ ອະນວກ ອະນວກ. ເອີ ມາເຮັດ ດາເຮັດໂບຣດານວກ. ໂອ້ ງາມອີ່ຫຼີໝານະ. ນີ້ຄືໂຕເງິນເນາະ. ເອີ ຄືໂຕເງິນເລີຍ. ປະສົມພັນກັບເງິນບໍ່ເນາະ. ຈຶ່ງໄດ້ແບບນີ້. ໂອ້ ຜູ້ຫຼານກໍເບິ່ງຄັກຂະໜາດເລີຍ. ເອີ ອັນນີ້ຄືວິຊາຊີບຂັ້ນພື້ນຖານຂອງບັນດາແມ່ຍິງຊົນເຜົ່າ. ແມ່ນໆ ເປັນເກືອບທຸກຄົນ ຊຸຄົນແຫຼະ. ອັນນີ້ຍັງໄຄແນ່ ຍຸກສະໄໝນີ້ນະ ເຂົາຊື້ເອົາເຊືອກ ແຕ່ເກົ່ານະ ປັ້ນກະເປົາເນາະ ແມ່ນເນາະ. ກະເປົາເກົ່ານະ ມາພັນໆໆໆ ແລ້ວກໍມາ ແຕ່ເກົ່າລະເຂົາປັ້ນເປັນດ້າຍ ເອົາສາຍເປົາ ແລ້ວມາສານ ແລ້ວ ກະສອບເຂົ້າ. ເຮັດໃຫ້ລູກໃພ້ບໍ່? ຕາໂອນກະມັນ ເບິ່ງ ຈາໂດຍກ່ອນກະມັນ ເອົາຊ່ຳ. ອໍ ໄປອະນວກໃນສັດໂອນກະມັນ. ເຮັດໃຫ້ລູກໃພ້ມັນໄປຊ້ອນປາ. ເອີ ອັນນີ້ນະ ມັນ ເປັນກິດຈະກຳແບບຂັ້ນພື້ນຖານຂອງ ໄປຊ້ອນປາ ຊາວບ້ານ ຢູ່ໄດ້ກິນ ເຄື່ອງມືຫາປາ ຫາ ທຳມາຫາກິນ. ແຕ່ມັນກໍປ່ຽນຕາມຍຸກຕາມສະໄໝນະ. ແຕ່ກ່ອນນະ ເຂົາເອົາອັນກະສອບເຂົ້ານະ ກະສອບປຸຍ ກະສອບຫຍັງນະ ທີ່ມັນດຶງອອກມາເປັນເສັ້ນເປັນເສັ້ນໄດ້ ແລ້ວມາປັ້ນ. ຂາຍນີ້ເທົ່າໃດນີ້? ເຈະໜຶ່ງ ເຕີເບິ່ນ ເບິ່ນເຈະ ເຈະ ຄັນເບິ່ນເຈະມີແສນນະ. ອໍ ຄັນຂາຍ ເປັນແສນເນາະ ມີແສນ ລາຄາເປັນແສນ 100 ປາຍກວ່າບາດ. ມາໄນລະ ຕີໄນມາໄນ. ສູງບໍ່? ເຂົາເຮັດຍາວເນາະ ຍາວເນາະ. ລາຄາແສນໜຶ່ງ. ຜູ້ຊື້ນະມັນພໍຊື້ ແຕ່ຜູ້ສານກວ່າຊິໄດ້ຈັກມື້ ຈັກມື້. ໂອ້ຍ ບໍ່ຮອດ 200 ບາດຊ້ຳ. ເກີໝູກະໃສ່ໝ່ອມບໍ່? ຄັນຕັ້ງຕະໝູກໃສ່ເນຍ ໝ່ອມ. ອໍ ຄັນສານນີ້ຮ້ອຍເດືອນໜຶ່ງ ປາ ເດືອນໜຶ່ງ 100 ກວ່າບາດກໍເປັນເງິນ. ບໍ່ຄຸ້ມ. ສານສອກໜຶ່ງ ສານຢູ່ປະມານ ເຮັດແທ້ເຮັດວ່າໄດ້ຢູ່ເດືອນໜຶ່ງນະ ຄັນຂາຍນະໄດ້ຢູ່ປະມານ 100 ກວ່າບາດ ບໍ່ຮອດ 200 ບາດຊ້ຳ. 100 ກວ່າບາດ 100 ກວ່າບາດເງິນໄທນະ. ແສນໜຶ່ງ ໃຊ້ເວລາເດືອນໜຶ່ງ 1 ເດືອນ 1 ເດືອນ ຕັ້ງໜ້າຕັ້ງຕາເຮັດໄດ້ນະ ບໍ່ທຳມະດາ. ໜັງຈັ່ງຊີ້ແຫຼະ ບັດໄປເວະແລ້ວກໍ ອັນນີ້ຄືຫຍັງ? ອັນນີ້ຄືຕົ້ນຕະບອງເພັດ ມັນມີເຮືອນເມື່ອກ່ອນນະ. ອັນນີ້ນະມັນເປັນກຳແພງ ຄົນສະໄໝແຕ່ເກົ່າ ມັນບໍ່ແມ່ນວ່າເພິ່ງຈະປູກເດີ ຂຶ້ນໄປປະມານ 4 ແມັດ ຄວາມສູງຂອງຕົ້ນກະບອງເພັດນີ້ ກັນສັດ ບໍ່ໃຫ້ສັດເຂົ້າ ບໍ່ໃຫ້ງົວ ບໍ່ໃຫ້ຄວາຍ ບໍ່ໃຫ້ແບ້ເຂົ້າເຮືອນໄດ້ ອີ່ຫຍັງຊິໄປເຂົ້າໄດ້ ອັນຕົ້ນກະບອງເພັດປານນີ້ ຄວາມສູງ 4 ແມັດ. ນີ້ເຫັນບໍ່? ມັນຈະເປັນຮົ້ວແບບນີ້ເລີຍ. ອັນນີ້ມັນເປັນປະຕູທາງເຂົ້າແລ້ວນີ້ ນີ້ເຫັນບໍ່? ອັນນີ້ເປັນປະຕູທາງເຂົ້າ. ອັນນີ້ນະເປັນສວນ ຮົ້ວອ້ອມດ້ວຍກະບອງເພັດ ໂພດໂພ ກະບອງເພັດ. ອໍ ອັນນີ້ຄວາມສູງ 4 ແມັດ ທຽບກັບກະໂຕເຮົາ ເຮົານ້ອຍໆໜຶ່ງ. ອັນນີ້ນະເປັນບ້ານດັ້ງເດີມເລີຍໄດ໋. ສັງເກດເບິ່ງເຮືອນ ຄັນວ່າແອ້ມທາງລຸ່ມ ແລະ ແນວຂວາງ ທາງເທິງ ທາງເທິງເປັນແນວຕັ້ງນະ ແມ່ນແລ້ວ. ອັນນີ້ມຸງ ອັນມຸງຫຍ້ານີ້ ສະໄໝແຕ່ເກົ່າກະເຮັດແບບນີ້ ເຂົາຈະສານ ເອີ້ນວ່າສານລາຍຂັດ ເອີ້ນວ່າສານລາຍຂັດ. ເຮືອນມຸງຫຍ້ານີ້ເປັນແບບດັ້ງເດີມເລີຍ ເຮືອນດັ້ງເດີມເລີຍ. ນີ້ ຍາມໜາວອຸ່ນ ຍາມຮ້ອນເຢັນ ເຮືອນແບບນີ້ນະ ຖືວ່າດີກວ່າມຸງຟາກຫຼາຍ. ຟາກມັນບໍ່ໄດ້ດີເທົ່າອັນມຸງຫຍ້າເດ້ ຄົນລະເລື່ອງ. ບ້ານນີ້ໄຟຟ້າມີແລ້ວ ແຕ່ບໍ່ມີສັນຍານໂທລະສັບ ບໍ່ມີເລີຍ. ບ້ານອັນນີ້ຄັກພີ່ນ້ອງ ຄັກຖະໜົນຫົນທາງ ຄັກວິວບັນຍາກາດ ມັນຄັກອີ່ຫຼີໄດ໋ ທາງນີ້ນະ. ບັນຍາກາດນີ້ດີດີ ທາງມາແຕ່ພຸ້ນ ໂຄກຈັດ. ຖ່າຍຄລິບນີ້ ພໍດີວິດບ້ານອັນນີ້ນີ້ ກໍຄືແສງກໍພໍດີລົງເດ້ ພໍດີຄ່ຳໆ ເບິດມື້ພໍດີໃນການຖ່າຍຄລິບ. ເອົາຈົນວ່າ ຈົນເມື່ອຍ ຈົນຮູ້ສຶກເມື່ອຍ ແລ້ວຈຶ່ງເຊົາໃນການຖ່າຍຄລິບ. ອັນນີ້ກໍເປັນການທີ່ເຮົາໄດ້ກັບມາໃໝ່ເນາະພີ່ນ້ອງເນາະ. ກໍແມ່ນ ແຕ່ວ່າຊິບຸກເບີກສາຍວິຖີຊີວິດນີ້ເຮົານະ. ອັນນີ້ຄືແຜນເຮົາຄິດຕັ້ງແຕ່ໃດແລ້ວ ເຮົາຄິດໄວ້ຕັ້ງແຕ່ດົນແລ້ວໃດ໋ ວ່າເຮົາຢາກມາເດີນສາຍນີ້. ໜຶ່ງມາກະງົບປະມານມັນກະບໍ່ຄ່ອຍຫຼາຍ ມີແຕ່ເຕີມນ້ຳມັນ ແລ້ວກະໃຫ້ເງິນ ເຂົາເຈົ້າຂໍເງິນ 10 ພັນ 20 ພັນ ກະໃຫ້ເຂົາເຈົ້າໄປເລັກໆນ້ອຍໆ ກະສ່ຳນີ້ນະ. ບໍ່ຄືໄປຖ່າຍສາຍບຸນ ຖ່າຍສາຍບຸນນີ້ ຄັນເຈົ້າບໍ່ມີເງິນນີ້ ເຈົ້າຖ່າຍບໍ່ໄດ້ດອກ. ຄືເຈົ້າໃຫ້ເຂົາໜ້ອຍ ເຂົາກໍບໍ່ໃຫ້ເຈົ້າຖ່າຍ ຄັນເຂົາໃຫ້ຖ່າຍ ເຂົາກໍບໍ່ເວົ້ານຳເຈົ້າ ເປັນແບບນັ້ນເດ້. ຕາຍເລີຍ ລາຍໄດ້ໜ້ອຍຄືເຮົານີ້ ໄປບໍ່ລອດ ກໍເລີຍວ່າ ເດີນສາຍນີ້ ເຖິງວ່າມັນກໍສະບາຍໃຈກວ່າອີກຫັ້ນນະ. ມີແຕ່ແຄມທາງນີ້ ມີແຕ່ແຄມ. ເອົ້າ ອັນນີ້ນະ ລະເບີດ. ໂອ້ ໜ່ວຍມັນໃຫຍ່ແທ້ນີ້. ຫົວມັນເຂົາກໍຫັນອອກແລ້ວເດ້ນີ້ໄດ໋ ບໍ່ແມ່ນນ້ອຍໆເດ້ນີ້. 200 ປອນ 200 ປອນບໍ່? ລຶ້ງໆ ມືມັນອອກເບິດແລ້ວເດ້ເນາະ. ໝົດແລ້ວ. ມັນແຕກອັນນີ້ ອັນນີ້ແຫຼະ ເສດສ້ຽວຈາກສົງຄາມແຫຼະ ອັນນີ້ນະ. ບໍ່ມີພິດໄພນະ. ຕົກລົງມາແລ້ວມັນບໍ່ແຕກ. ເສດສ້ຽວຈາກສົງຄາມ ເມືອງທຳມະດາຫຼາຍ. ບາງບ້ານແຮ່ງກະເຕັກ ເອົາໄປເຮັດເສົາເຮືອນ. ແມ່ນ ຕົວນັ້ນຈະເປັນອັນ ກະປາງ ກະປາງບັນຈຸບົມບີຕົວນັ້ນນະ. ແມ່ນ ໜ່ວຍສັງກະປັ້ນ ກະປັ້ນນີ້ນະ ຢູ່ທາງໃນນະ. ມັນຈະມີນັອດ ມີເວລາມັນຕົກ ມັນຂະຫຍາຍອອກ. ແມ່ນ ມັນໄຂອອກ ເປັນກົງເລີຍຕົວນີ້. ຕົວນັ້ນແຫຼະ ເວລາມັນຖິ້ມມັນຈະບູບຶ້ມໄປເລີຍ ແຕ່ຕົວນີ້ຕຶ້ມດຽວ. ແຫ້ງແລ້ວຕົວນີ້ ຕົວນີ້ແຫ້ງແລ້ວ. ເຫຼັກຄວາມມັນໜາ ແຕກແບບກະບິ້ງສ່ຳແຂນ ສ່ຳແຂນ ແບບມັນແຕກ. ໂອເຄ ເບິ່ງ ມັນຈະມີຟືນລົດຢູ່ກ້ອງຕະລາງ ກ້ອງຕະລາງມັນຈະມີຟືນທຸກຫຼັງເຮືອນເດ້. ເຂົາມາແຕ່ຖາງໄຮ່ ເຜົາໄຮ່ ແລ້ວກໍແບກມາມື້ລະລຳ ສອງລຳ ສາມລຳ ແບກມາ ແບກມາແລ້ວກໍສຸມໄວ້ໃນຕະລາງ. ບັດຍາມຝົນໄປໃສບໍ່ໄດ້ ຈົກເອົາມາດັງໄຟໜຶ້ງເຂົ້າກິນ ສະບາຍ. ຄັກແບບນີ້ ອັນທີ່ເຮົາເຫັນນີ້ໄດ້ເຫັນ ຈະເປັນຫຼັງທີສີ່ ຈຸ້ມເຈ້ຍອັນນີ້ ເປັນຍາດຕິພີ່ນ້ອງກັນໝົດເດ້. ສ່ວນຫຼາຍມີແຕ່ພີ່ນ້ອງກັນໝົດແຖວໆນີ້ນະ. ອັນນີ້ເປັນຄົກ ຄົກໄມ້ ບໍ່ຄ່ອຍເຫັນແລ້ວໄດ໋ ຄົກໄມ້ນີ້. ສ່ວນຫຼາຍຊຸມື້ເຂົາເຮັດເປັນຄົກຊີເມັນ. ອັນນີ້ຈາກລຸ້ນພໍ່ລຸ້ນແມ່ເຮົາ ຕຳເຂົ້າຕຳນ້ຳກໍມີແຕ່ເອົາອັນນີ້ແຫຼະ ຕຳເຂົ້າຕຳນ້ຳກໍມີແຕ່ໂຕນີ້ແຫຼະ. ລ້ຽງລູກຈົນໃຫຍ່ ມັນຈະສະອາດ ສະອາດກວ່າພວກອັນຄົກຊີເມັນ. ຄົກຊີເມັນນີ້ ເອົາຊີເມັນຕຳນີ້ ມັນຈະມີພວກເມັດຫີນເມັດຊາຍຄ້າງ ແຕ່ພວກນີ້ມັນຈະບໍ່ມີ ມັນຈະກ້ຽງ. ອັນນີ້ນີ້ຄືລົດ ສ່ຳລົດບັນທຸກຄັນໜຶ່ງ ແມ້ກະທັ່ງເສົາເຮືອນກໍເຂົາຍັງເອົາລົດມໍໄຊໄດ້ແກ່ໄດ໋ ລົດຈັກໄດ້ແກ່ໄດ໋ ເສົາເຮືອນນີ້. ເສົາເຮືອນຍາວ 3 ແມັດ 4 ແມັດນະ 20 ຄູນ 20 ນະ. ອັນນີ້ຄັກອີ່ຫຼີ ອັນນີ້ມຸງຫຼັງຄົມຫຼັງຄາໃຫ້ແນ່ ບ່ອນຕຳເຂົ້າ. ຝົນຕົກກະຕຳໄດ້ ຕຳໄດ້ໝົດ ຝົນຕົກກະ. ໝູ່ບ້ານ ສວນຜັກເຂົາເຈົ້າກໍປູກໄປແບບນີ້ລະ. ໂອ້ຍ ເຮືອນຕະພັບຕະແພັບ ມັນ ວິຖີຂອງເຂົາເຈົ້າເປັນແບບນີ້ເລີຍ. ວິດໃນຫ້ອງນ້ຳນີ້ ເຮັດແລ້ວລະບໍ່ໄດ້ຖ່າຍໃສ ຖ່າຍຢູ່ປ່າຄືກັນ. ໂອ້ ຍ່າງໄປກໍເລີ່ມເຈັບແຂ້ງເຈັບຂາແລ້ວລະ ບາດນີ້. ຄອບຄົວ ອອກແຮງງານ ເຮັດວຽກເຮັດງານທຸກສິ່ງທຸກຢ່າງ. ຜູ້ນັ້ນເດ້ ສາວເລີ ສາວດາ ສາວດາ. ມາພີ້ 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 ຄູ່ມື້ເດ້ເນາະ. ອ້າວ ນ້ອງໂຊກ ມາມື້ນີ້ຍ້ອມຜົມແດງ. ສາວດາ ຊິເລີເຮືອນເຈົ້າອີ່ລະ ຄືກັນກັບເຮືອນນ້ອງອຽດນີ້ບໍ່? ໂດຍ. ເນາະ ສາວເຜົ່າບຣູມີແຕ່ຜູ້ງາມເນາະ. ມາແຕ່ເຮັດວຽກແລ້ວເນາະ. ມາແຕ່ຖາງໄຮ່ລາວອະ. ເອົາແຮງກັນ ກຳລັງລິເລີ່ມຖາງໄຮ່ແລ້ວ ຈະມານຳຢູ່ນີ້ທຸກມື້ເລີຍ. ຕັກມາກິນກໍແມ່ນເອົາຢູ່ນີ້ບໍ? ສາວອຽດງາມເລີຍ ເວລາລາວຍິ້ມ ໂອ້ ມີສະເໜ່ຂະໜາດເລີຍ. ຜູ້ບ່າວນີ້ຕາຍໃຈເລີຍ. ໂອ້ ມີທູກະງະຂາວແລ້ວນະ ລາຍ ມີທູກະຂາວແລ້ວ. ໂອ້ ທູປິ່ນມາພີ້ ສາວດາ ທູປິ່ນມາພີ້ ໃຫ້ອ້າຍເບິ່ງນຳ. ເບິ່ງນຳ. ເວົ້າເຍາະເວົ້າໂນ້ໂຫໂມນຊູ. ໂອ້ ຂ້ອຍຈະສະອອນແຕ່ນ້ຳນີ້ນະ ເຢັນຄັກອີ່ຫຼີວ່າ. ສະອອນຄົນພ້ອມແລ້ວນະ. ເວົ້າດັງບໍ່ໄດ້ ເວົ້າເຍາະພີ່ນ້ອງ. ຜູ້ໜຶ່ງສາວອຽດ ຜູ້ໜຶ່ງສາວລະອຽດ. ເປັນບ່ອນທີ່ຊຸມນຸມອາບນ້ຳກໍແມ່ນ. ໄປແລ້ວ ໄປແລ້ວ ສາວໂຊກ. ຍາມຝົນຍາມຫຍັງອາບຢູ່ນີ້ບໍ່? ເອີ ຄືນມານອນນຳກັນບໍ່ສອງສາວ ເດະໄປໜ້ອຍ. ຜູ້ນີ້ອາຍຸຈັກປີແລ້ວ? ບໍ່ຮູ້ອາຍຸ. ຈັກປີແລ້ວດາ? ບໍ່ຮູ້ເລີຍ. ໂອ້ ສົງໄສພໍ່ກັບແມ່ບໍ່ໄດ້ຈົດວັນເດືອນປີເກີດໄວ້. ມີແຕ່ຜູ້ງາມເນາະ. ມາສະອອກ ມາລ້າງຖ້ວຍລ້າງໂບງ. ສາວດາໃນຄວາມອາຍນະ ຮຸກແຂນບໍ່ເຈັບເລີຍ. ເບິ່ງໄດ້ ເບິກກ້ອງຕີໄດ້ ຈູດຕະເບີດຍິງເລີຍ. ຍາເອີຍ ເພິ່ນກໍມາຊັກເຄີກ ມາລ້າງໝໍ້. ລ້າງໝໍ້ລ້າງແຫກແຕກກະໂປະເນາະ. ຫຼັງຈາກກິນເຂົ້າແລ້ວ ມາລ້າງຖ້ວຍລ້າງໂບງ ເພື່ອສະດວກສະບາຍໃນການເທາະນ້ຳ. ມັນເປັນວິຖີຊີວິດຂອງເພິ່ນ ມັນເປັນແບບນີ້ເລີຍ ສະບາຍ ໃຊ້ຕະຫຼອດ 24 ຊົ່ວໂມງເລີຍ ແບບບໍ່ຕ້ອງປິດເລີຍນ້ຳ ຫຼາຍແຮງ. ນ້ຳທາງມາບໍ່ ຢ້ານອ້າຍຖ່າຍ ສະບາຍ ເລີຍປົບໄປກ່ອນ. ອາບນ້ຳເດີ. ນ້ຳແບບນ້ຳຟຣີ ບໍ່ໄດ້ແບບວ່າບໍ່ໄດ້ເສຍ ກໍສະບາຍ ສະບາຍ. ຊື່ແນວໃດກໍເພິ່ນນີ້ກະລືມອີກແລ້ວໃດ໋ ຂ້ອຍລືມ. ເອີ ສາວດາ ສາວດາຮຸກແຂນບໍ່ເຈັບແລ້ວ ຄວາມອາຍນະ. ເຈີກັນທຳອິດລາວກໍອາຍຄືກັນ ຕອນນີ້ລາວບໍ່ອາຍ. ເອີ ອາຍຄືກັນເນາະ ເຈົ້າກໍອາຍເນາະ. ໄປຈົນປອກລູກໄມ້ບໍ່ເປັນເລີຍ ພົບແຄມຫ້ວຍ ແລ້ວລາວກໍເສຍຫຍ້າໃຫ້. ບໍ່ແມ່ນຈົນຢິກໆບໍ່ເຈັບແລ້ວເນາະ. ຢິກບໍ່ເຈັບອີ່ຫຼີແລ້ວ ສາວດານີ້ ດາບໍ່? ໄປດ້ວຍນະ ຮຽບຮ້ອຍເນາະ ແລ້ວເວະແລ້ວຈຶ່ງມາອາບນ້ຳ ສຳເລັດເສັດສິ້ນເວະຢູ່ເຮືອນຈຶ່ງມາອາບນ້ຳໄດ້. ປິ່ນໜ້າມາກໍໄດ້ສາວດາ. ໂອ້ຍ ກະບອກ ສາວດານີ້ ມາເຈີຄັ້ງແລກກໍປິ່ນຫຼັງໃຫ້ເບິ່ງ. ເບິ່ງລາວຢິກບໍ່ເຈັບແລ້ວນະ ລາວຖູແຂນຈົນແດງແລ້ວຍັງບໍ່ເຈັບມາ. ຜູ້ສາວສ່ຳນ້ອຍແນວນີ້ລະພີ່ນ້ອງ. ລູກສະໃພ້ແນວນີ້ນະ ມີສ້າງຄອບຄົວແລ້ວກະແບບນີ້ແຫຼະ ມີຄົນເຖົ້າເປັນຄົນ ເຈົ້າເອົາຜົວໄປກໍແບບນີ້ນະ ແບບເອື້ອຍຕົວນີ້ ແມ່ນບໍ່ດາ ແບບນີ້ເນາະ. ໂອ້ ເບິ່ງຊົງອາຍຸກໍຄືຊິລື່ນກັນບໍ່ຫຼາຍປານໃດເດ້ເບິ່ງເນາະ ພໍໆກັນບໍ່ຈັກເນາະ ແມ່ນບໍ່? ຄົນບ້ານດຽວກັນບໍ່ລະກະ ລາວເອົາຜົວຢູ່ນີ້ບໍ່? ໂອ້ ແມ່ເຂົາໂຊກນີ້ເອົາຟືນເອົານັ້ນນະ ບັດລູກສາວໄປອາບນ້ຳໄກຢູ່ເລີຍ. ເພິ່ນອາຍຸພໍໆກັນ ພໍໆກັນ ແຕ່ລາວໄດ້ລູກແລ້ວແມ່ນບໍ່? ຈັກຄົນແລ້ວລູກເຈົ້າ? ຮະ? ຜູ້ໜຶ່ງ ວ່າແລ້ວ ຂ້ອຍເດົາຊື່ຖືກເສີຍ. ຜູ້ຊາຍບໍ່? ເອີ ໂອ້ ໄດ້ລູກໃພ້ມາຢູ່ເຮືອນແລ້ວ ຄັນໄດ້ຜູ້ຊາຍເນາະ. ເອີ ຄັນໄດ້ຜູ້ຍິງນີ້ເມືອເຮືອນຜົວ. ບໍ່ແມ່ນບໍ່ຄົນບ້ານດຽວກັນ? ບ້ານສະແລນ. ເອີ ເຈົ້າມາແຕ່ສະແລນ. ເບິ່ງຊົງກໍບໍ່ໄດ້ລື່ນກັນຫຼາຍດອກສອງຄົນນີ້ ແຕ່ວ່າຜູ້ນັ້ນກໍຊິນ້ອງລົງມາກໍເຕີບໜຶ່ງຢູ່ເນາະ ຜູ້ສາວເສື້ອແດງນີ້. ແຕ່ວ່າຊິເຈົ້ານີ້ຢູ່ນຳກັນຕະຫຼອດແຫຼະເນາະ ໝູ່ກັນເນາະ ນອນກໍນອນນຳກັນບໍ່? ຜູ້ບ່າວມາລົມຜູ້ໜຶ່ງ ລົມນຳກັນໝົດເລີຍ. ໂອ້ຍ ເພິ່ນອາຍ. ສາວດາປິ່ນຫຼັງໃສ່ ລະບັງເງົາອີກ. ມາເດີ ໄປກໍເດີ ບໍ່ໄດ້ລົບກວນຫຼາຍເດີ ຢ່າເປັນເຈົ້າອາຍອາບນ້ຳ. ຄລິບລະໄປ ໄປບໍ່ໄຫວ ແຮງໜາວ ຊິອາບນ້ຳກໍອາບບໍ່ໄດ້. ເອົາ ມື້ໜ້າມາຫາໃໝ່ເດີອີ່ຫຼ້າເດີ. ເອົາ ຢູ່ດີມີແຮງ. ທາງໃຫ້ຊ່ອຍລາວຢູ່ພຸ້ນ.